ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ ກະໄດ້ເດີນທາງມາທາງເຮືອນສາວໂສດເພິ່ນອີກຄືເກົ່າເນາະທຸກຄົນ. ໂດຍ ກະມາທາງເຮືອນຂອງສາວເບຍເນາະ ຫຼືວ່ານ້ອງເບຍ. ໂດຍ ມື້ນີ້ກະໄດ້ມາສອງຄົນກັບລູກຊາຍທຸກຄົນເດ້. ຂີ່ລົດທະລີທະລີມາກັບລູກຊາຍສອງຄົນ. ຕອນນີ້ກະໄດ້ມາຮອດເຮືອນສາວໂສດເພິ່ນເປັນທີ່ຮຽບຮ້ອຍເນາະທຸກຄົນ. ໂດຍ ກະມາອັບເດດເບິ່ງຫົວໃຈຂອງເພິ່ນວ່າຍັງວ່າງ ຫຼືວ່າມີເຈົ້າຂອງແລ້ວບໍ່ ຫຼືວ່າຈັ່ງໃດເນາະທຸກຄົນ. ມາຕາມຄຳຂໍຂອງ FC ເນາະ. ໂດຍ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພເດີທຸກຄົນເດີ. ໂດຍ ເຊິ່ງຕອນນີ້ແມ່ສົມຫວັງກໍໄດ້ມາຮອດເປັນທີ່ຮຽບຮ້ອຍເນາະ. ເຮືອນຂອງເພິ່ນກໍສະອາດງາມຕາເນາະ. ດຽວຊິປິ່ນກ້ອງຫຼັງໃຫ້ FC ເບິ່ງເດ້ທຸກຄົນເດີ. ນີ້ເປັນຄອກງົວຂອງເພິ່ນເນາະ, ມີກະທ່ອມຫຼິ້ນ ມີເດີ່ນກວ້າງໆ ກ້ຽງສະອາດງາມຕາເນາະທຸກຄົນ. ສຳລັບຄລິບນີ້ກໍຕ້ອງກາບຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບເນາະ. ຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ, ເຮັງໆ ລວຍໆ ຂຶ້ນກວ່າເກົ່າ. ໂດຍ ອັນນີ້ກໍແມ່ນເປັນປະຕູທາງເຂົ້າຂອງເຮືອນສາວເພິ່ນເນາະ. ໂອ້ ເພິ່ນມີໄອເດຍເຮັດຕີນໝາກເຄັ່ງໃສ່ແບບນີ້ເນາະ. ເວລາໄຂກະຍຸກະງ່າຍດີ ບໍ່ຍາກຍໍເນາະ. ເຮັດຕີນໝາກເຄັ່ງໃສ່ເອົາ ປະມານນີ້ທຸກຄົນເອີຍ. ອໍ ກະໂອເຄເນາະທຸກຄົນ, ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກະໄປໂອ້ໄປລົມກັບສາວເບຍເພິ່ນພ້ອມໆກັນເລີຍ. ເດີ່ນບ້ານຂອງນ້ອງເບຍເພິ່ນສະອາດເນາະທຸກຄົນ. ມີກະຕ້ອມນ້ອຍນັ່ງຫຼິ້ນນີ້. ໂອ້ ຕົ້ນໝາກຫຸ່ງ. ໝາກຫຸ່ງເພິ່ນດົກໆ ນະ ເພິ່ນປູກເນາະ, ມີເຄື່ອງປູກຂອງຝັງຫຼາຍໆ ທຸກຄົນ. ໂດຍ ສະບາຍດີ. ສະບາຍດີ. ໂດຍ ມື້ນີ້ກໍມາຫາສາວໂສດອີກຄືເກົ່າເນາະທຸກຄົນ. ໂດຍ ເປັນຈັ່ງໃດ ຢູ່ດີມີແຮງ ເຊົາແລ້ວບໍ່ ໄຂ້ໜາວ? ເຊົາແລ້ວ. ເຊົາແລ້ວເນາະ. ໂດຍ ໃສ່ສະໂລມເບິດຈັກຖົງ? ຖົງໜຶ່ງ. ກັບສັກຢາພ້ອມບໍ່? ບໍ່ ບໍ່ໄດ້ສັກ. ເພິ່ນໃສ່ໃນຫັ້ນແຫຼະເນາະ. ແມ່ນ. ຫຼັງຈາກເປີດໃຈໄປບໍ່ດົນປານໃດ ຈົນໄຂ່ແຕກເນາະ. ເປັນຈັ່ງໃດ ຜູ້ບ່າວແຊັດມາຫຼາຍຢູ່ບໍ່? ກໍມີ. ກໍມີຢູ່. ໂດຍ. ຫຼາຍຄົນຢູ່ເນາະ. ຫຼາຍຢູ່. ເຈົ້າກໍຕອບເພິ່ນຢູ່ລະວະ? ຕອບ. ຍັງບໍ່ຕອບ ເພິ່ນຊິວ່າຂີ້ອົງຂີ້ຄຸຍແຫຼະເນາະ. ໂດຍ. ກໍມີຢູ່ບໍ່ ຄົນແບບຢາກໃຫ້ເຮົາປິດໃຈ ແບບເພິ່ນມັກເຮົາແທ້ແບບຊີ້ ມີບໍ່? ຍັງ. ຍັງບໍ່ມີ. ເພິ່ນມີແຕ່ວ່າໃຫ້ຄຸຍກັນກ່ອນ. ຍັງບໍ່ທັນມີເນາະ. ໂດຍ. ເພາະວ່າມັນຍັງໃໝ່. ໂດຍ. ເພິ່ນກໍຢາກເບິ່ງເຮົາ ເຮົາກໍຢາກເບິ່ງເພິ່ນ. ໂດຍ. ມື້ນັ້ນຄືຈັ່ງວ່າມີຂ່າວດີບໍ່ FC ມາຫາບໍ່? ແມ່ນ. ມາຕອນກາງຄືນບໍ່? ແມ່ນ ມາກາງຄືນ. ເຈົ້າບໍ່ໄດ້ຢູ່ເຮືອນຕອນກາງເວັນເນາະ? ບໍ່ ເຮົາໄປເຮັດງານ. ຫຼັງຈາກເລີກງານມາເຫັນເພິ່ນ? ແມ່ນ. ເພິ່ນມາຖ້າເຈົ້າຢູ່ເຮືອນກ່ອນແລ້ວ? ໂດຍ. ມາກັບຊ່ອງຢູທູບເນາະ? ແມ່ນ. ຫຼັງຈາກນັ້ນກະພາກັນໄປກິນເຂົ້າຢູ່ໃສຕື່ມອີກ? ບໍ່ ເພິ່ນນັ່ງຫຼິ້ນໃນເຮືອນນີ້ແຫຼະ ບໍ່ໄດ້ໄປ. ເດິກແລ້ວກໍເມືອ? ໂດຍ. ເພິ່ນບໍ່ໄດ້ນອນພີ້ບໍ່ ຫຼືວ່ານອນບ້ານພັກບໍ່? ນອນຢູ່ບ້ານພັກ. ເພິ່ນກໍໄດ້ຂອງຕ້ອນຂອງຝາກມາຝາກຫຼາຍເນາະ. ໄດ້ປີ້ງໄກ່. ຫຼັງຈາກເລີກງານມາແລ້ວ ພໍ້ເພິ່ນຮູ້ສຶກແນວໃດ ໄຂປະຕູບ້ານເຂົ້າມາ? ວ່າແບບງົງ ຮູ້ສຶກງົງໆ ແບບບໍ່ເຄີຍແຊັດກັນ ບໍ່ເຄີຍລົມກັນຈັກເທື່ອ ເພິ່ນເຫັນຄລິບແລ້ວເພິ່ນກໍມາເລີຍ. ແບບໂດຍສ່ວນຕົວເຈົ້າກັບເພິ່ນນີ້ຍັງບໍ່ເຄີຍແຊັດຈັກເທື່ອ? ບໍ່. ເພິ່ນມາໂພພະເວເລີຍເນາະ. ແມ່ນ. ເຈົ້າກໍຕົກໃຈແລ້ວເນາະ. ໂດຍ. ໃຜເດ້ມາວ່າແລ້ວເນາະ ຄືບໍ່ເຫັນແຊັດມາບອກລ່ວງໜ້າວ່າແລ້ວຕິ. ໂດຍ. ເພິ່ນກໍມາແບບມາຢ້ຽມມາຢາມຊື່ບໍ່ ຫຼືວ່າເພິ່ນມັກເຮົາ? ເພິ່ນວ່າຢາກມາເຫັນຕົວຈິງ ເພິ່ນວ່າ. ເຈົ້າວ່າເພິ່ນມັກເຮົາຢູ່ເນາະ? ຍັງບໍ່ຮູ້ເລີຍ. ເພິ່ນວ່າຢາກມາຫຼິ້ນ ຢາກມາເຫັນຕົວຈິງຕິ? ໂດຍ. ບັດນີ້ຫຼັງຈາກເພິ່ນກັບເມືອແລ້ວ ເພິ່ນກະແຊັດມາຫຼິ້ນນຳຢູ່ບໍ່? ຍັງ. ຍັງ? ໂດຍ ເປັນມື້ທີສອງເພິ່ນຈັ່ງແຊັດມາ. ຮອດບ້ານຮອດເຮືອນແລ້ວເພິ່ນວ່າແລ້ວເນາະ. ໂດຍ. ຫາກຍັງບໍ່ທັນໄດ້ບອກຮັກບໍ່? ຍັງ. ກະອັນ ໜຸ່ມທາງຕ່າງປະເທດທີ່ອັນເຂົາເວົ້າເດ້ຊະ ເພິ່ນກະແຊັດມາຄຸຍຢູ່ບໍ່? ໂດຍ ເພິ່ນກະໂທຫຼິ້ນນຳ. ເພິ່ນວ່າຢາກຊ່ວຍເຫຼືອທາງຄອບຄົວເຈົ້າວ່າ. ໂດຍ. ຂ້ອຍກໍເລີຍເອົາເບີ ເອົາເຟສ ເອົາລາຍໃຫ້ເພິ່ນນັ້ນແຫຼະ. ບໍ່ມີລາຍເນາະ ລືມ ເອົາແຕ່ເຟສກັບເບີໃຫ້ເພິ່ນ. ໂດຍ. ກໍຄ່ອຍເບິ່ງໄປເນາະ ແມ່ນ ກໍບໍ່ຟ້າວດ່ວນຕັດສິນໃຈເດ້ເຮີ້ຍ. ໂດຍ. ຕັດໄປແລ້ວແລ້ວມັນຜິດພາດແລ້ວແກ້ໄຂຍາກ. ແມ່ນ. ຕອນນີ້ກະແບບຄຸຍສ່ວນຫຼາຍນີ້ເປັນໜຸ່ມທາງໃດເປັນພິເສດ? ເມກາ. ເມກາເນາະ. ໂດຍ. ໄທນີ້ກໍມີບໍ່? ມີ. ຫາກແຕ່ວ່າຍັງບໍ່ທັນໄດ້ຕັດສິນໃຈວ່າຄົບກັບໃຜ? ຍັງ. ກັບໜຸ່ມທີ່ມາມື້ນັ້ນກໍຍັງບໍ່ທັນໄດ້ວ່າຄົບກັບເພິ່ນ? ຍັງ. ໂດຍ. ຄືເຫັນວ່າຈັບໄຫຼ່ຈັບຫຍັງກັນຊີ້ເນາະ. ອ້າວ ໄປຖ່າຍຄລິບມາມື້ວານນີ້ວ່າ ມື້ນີ້ນ້ອງຊິມີຂ່າວດີແລ້ວບໍ່ວະ. ທາງພໍ່ແມ່ເຮົາເພິ່ນກໍວ່າແນວໃດ? ເພິ່ນກໍບໍ່ໄດ້ເລັ່ງລີບບໍ່? ບໍ່. ຕາມໃຈເຮົາ. ໂດຍ. ມື້ນີ້ນີ້ ທ່ານໄດ້ໄປເຮັດງານບໍ່ ຫຼືວ່າຢຸດງານມື້ນີ້? ຢຸດມື້ນີ້. ຮະ ຢຸດງານກ່ອນມື້ນີ້ເນາະ. ໂດຍ. ກິນເຂົ້າກິນນ້ຳແລ້ວ? ຍັງ. ຍັງເຊົ້າຢູ່ເນາະ ຍັງບໍ່ທັນຢາກປານໃດ. ຈະຫວັງກໍລິວມາແຕ່ເຊົ້າ ຢ້ານບໍ່ທັນສາວໂສດເພິ່ນ. ທາງນີ້ກໍມີແຕ່ແບບຄົນຢາກໄຂ້ຫຼາຍເນາະ. ແມ່ນ. ທາງບ້ານຂ້ອຍກໍຄືກັນເດ້ ບໍ່ວ່າແຕ່ຫັ້ນນະ ເຮືອນຂ້ອຍນີ້ ເຮືອນຂ້ອຍເອງກໍໄຂ້ຄືກັນ. ໂດຍ. ມັນໜາວເນາະ ອາກາດປ່ຽນແປງ. ແມ່ນ. ເປັນຈັ່ງໃດ ທາງຈິດໃຈກໍດີຂຶ້ນແດ່ແລ້ວລະບໍ່? ໂດຍ. ໄຄແດ່. ໂດຍ. ແບບບໍ່ເຫງົາປານໃດ. ແມ່ນ. ມີຄົນແຊັດຄົນຄຸຍນຳເນາະ. ໂດຍ. ຫາກກາງເວັນບາດເຮົາໄປເຮັດງານນີ້ແມ່ນບໍ່ໄດ້ແຊັດ ບໍ່ໄດ້ຮັບສາຍເພິ່ນເດ້ເນາະ. ຄັນວ່າວ່າງກໍແຊັດໄດ້. ເພິ່ນໂທມາກໍຄຸຍໄດ້ ຄັນລູກຄ້າບໍ່ມີ. ກໍບໍ່ເຖິງຂັ້ນວ່າຫ້າມອີ່ຫຼີຫຼໍເນາະ. ໂດຍ. ແຕ່ສະດວກທີ່ສຸດນີ້ແມ່ນຕອນໃດ? ເຮົາເລີກງານ 7 ໂມງ. 7 ໂມງເລີກງານ. ໂດຍ. ເຂົ້າງານຈັກໂມງຕອນເຊົ້າ? 6 ໂມງ 6 ໂມງເຄິ່ງ. ກິນເຂົ້າຢູ່ນຳເພິ່ນເລີຍຕອນເພນ? ແມ່ນ ໄປລ້ຽງເຂົ້າຕອນທ່ຽງ. ຢູ່ໃກ້ເຮືອນໃກ້ບ້ານນີ້? ຢູ່ແກ້ງແຮດ. ຂີ່ລົດຈັກຕົວເອງບໍ່ໄປ ຫຼືວ່າມີຮັບສົ່ງ? ຂີ່ລົດຈັກຕົວເອງ. ໄປແລ້ວກໍຄ່ຳ ບໍ່ຈັ່ງມາບາດດຽວ. ໂດຍ. ໜຸ່ມໆທາງແຖວບ້ານແຖວຫຍັງກໍບໍ່ມີມາເນາະ? ບໍ່. ກໍລອງລົມຄຸຍກັບພໍ່ກັບແມ່ລອງເບິ່ງຢູ່ວ່າ ຖ້າສົມມຸດເຮົາຊິແຕ່ງງານ ຫຼືວ່າເອົາຜົວແລ້ວໄປຢູ່ຕ່າງປະເທດ ໄປຢູ່ເຮືອນນຳຜົວນະ ພໍ່ແມ່ກໍອະນຸຍາດຢູ່ບໍ່? ຍັງບໍ່ເຄີຍຖາມເພິ່ນ. ຍັງບໍ່ເຄີຍຖາມເພິ່ນເນາະ. ໂດຍ. ຫາກເຈົ້ານີ້ບໍ່ໄດ້ແມ່ນລູກສາວຫຼ້າເດ້ເນາະ? ບໍ່. ຍັງມີອີກເນາະ? ໂດຍ ຍັງນ້ອງສາວຜູ້ໜຶ່ງ. ເພິ່ນໜ້າຊິໄປໄດ້ຢູ່ມະ ຄັນເຈົ້າຊິບໍ່ໃຫ້ຄິດຮອດເພິ່ນ. ເຄີຍຫ່າງພໍ່ແມ່ໄປໄກໆຫຼາຍມື້ຢູ່ບໍ່? ເຄີຍໄປເຮັດງານ ເຮັດງານບ້ານ 2-3 ເດືອນ. ຢູ່ໃສ? ຢູ່ລາວເຮົາຫຼືຢູ່ໃສ? ຢູ່ລາວ. 2-3 ເດືອນແລ້ວກໍກັບມາ ເຈົ້າເວົ້າຕອນນັ້ນເນາະ. ໂດຍ. ແມ່ເພິ່ນກໍໄຄແດ່ລະບໍ່ຊ່ວງນີ້? ໄດ້ພັກຜ່ອນເນາະ. ໂດຍ. ເປັນໂລກຫົວໃຈໃຊ່ບໍ່ເຈົ້າວ່າ? ແມ່ນ ກັບຄໍກິນເລືອດ. ໂອ້ ຄໍກິນເລືອດ ມັນຢາກເມື່ອຍຢູ່ແລ້ວແຕ່ເກົ່າໃດ໋ ຄໍກິນເລືອດ. ໂດຍ. ໃຜເປັນກໍຄືກັນ ຄັນວ່າເປັນຄໍກິນເລືອດນີ້ຢາກເມື່ອຍ. ແມ່ນ. ເມື່ອຍກໍວາບ ວາບ ວາບ ວາບເຂົ້າ ຄືຄົນຊິເບິດຊິຫຍັງໄດ໋ ຜູ້ບາງຄົນກໍດີ. ໄດ້ຍ່າງໄພເອົາເພິ່ນ ຄັນແບບຫາເງິນບໍ່ທັນຕໍ່ຢາໃຫ້ເພິ່ນ. ແພງບໍ່ຕໍ່ຢາເທື່ອໜຶ່ງ? ຄັນພາເພິ່ນໄປກວດກໍປະມານ 2000 ປາຍ ຄັນໄປຕໍ່ຢາຊື່ໆກໍ 1000 ກວ່າບາດ. ຈະຕ້ອງຕໍ່ມາໃຫ້ເພິ່ນຕະຫຼອດເນາະ. ໂດຍ. ເວລາເຮົາໄດ້ເງິນເດືອນເງິນຫຍັງມາກໍໄປຕໍ່ຢາໃຫ້ແມ່. ແມ່ນ. ຊື້ພິກປາແດກແປ້ງນົວເນາະ. ໂດຍ. ຊ່ອຍຄອບຄົວ. ຂໍອະນຸຍາດຖາມ ສັກລາຍນີ້ສັກຢູ່ໃນບ້ານເຮົານີ້ບໍ່? ແມ່ນ. ອ້າຍເພິ່ນເປັນຊ່າງສັກລາຍ. ແບບ FC ຖາມວ່າ ເອົ້າ ນ້ອງເພິ່ນວ່າເປັນຄົນບ້ານໆ ວ່າຄືມີລາຍຕາມມື ວ່າໄທກໍບໍ່ໄດ້ໄປວ່າ. ໂດຍ ມີລູກພໍ່ລ້ຽງເພິ່ນສັກເປັນ. ໂອ້ ສັກຢູ່ໃນບ້ານເຮົານີ້ເລີຍ. ໂດຍ. ອ້າຍເພິ່ນເອງເນາະທຸກຄົນ ເປັນຊ່າງສັກລາຍ. ທີແລກຄິດຢາກສັກບໍ່ ຫຼືວ່າເພິ່ນຕັ້ງຢາກສັກໃຫ້? ເພິ່ນວ່າຢາກລອງ ເພິ່ນວ່າ. ເພິ່ນ ວ່າມັນຊິງາມບໍ່ ເພິ່ນວ່າ ລະສັກ ເຮົາລະໃຫ້ເພິ່ນສັກ. ແບບບໍ່ແມ່ນໃຈເຈົ້າຢາກສັກປານໃດນະເນາະ. ໂດຍ. ອ້າຍເພິ່ນເປັນຊ່າງສັກລາຍມາທຸກຄົນເລີຍ ເລີຍຢາກສັກລາຍລອງເບິ່ງ ບັດຢາກຮູ້ວ່າມັນຊິງາມບໍ່ຫຼືບໍ່. ໂດຍ. ກໍເລີຍມາລົງທີ່ນ້ອງ. ເຈັບຢູ່ບໍ່? ເຈັບ. ເຈັບ. ໄຂ້ບວມບໍ່? ບໍ່. ຜູ້ບາງຄົນວ່າ ອ້າວ ນ້ອງໄທກໍບໍ່ໄດ້ໄປ ຫັ້ນນີ້ກໍບໍ່ໄດ້ໄປ ມັນມີລາຍນຳມື ເຂົາວ່າ. ໂດຍ. ທີ່ແທ້ແມ່ນຢູ່ບ່ອນຊ່າງສັກລາຍເນາະ. ຕອນນີ້ເພິ່ນໄປຫາເງິນບໍ່ ຫຼືໄປໃສຜູ້ສັກລາຍ? ເພິ່ນອອກເຮືອນໄປຢູ່ນຳເມຍເພິ່ນ. ຄືຊິແມ່ນເພິ່ນໄປໄທແລ້ວແຕ່ກີ້ຈັ່ງເປັນເນາະ. ໂດຍ. ແຖວບ້ານເຮົານີ້ກໍຫາຮັບຈ້າງສັກກໍໄດ້ຢູ່ຈ້ະ. ໄດ້ເນາະ ມັນແມ່ນ ແຕ່ແບບເພິ່ນແບບບໍ່ໄດ້ແມ່ນຊິແບບຮຽນມາຈົບ. ແບບໃຈເພິ່ນມັກ ກາງໆນະເນາະ. ໂດຍ. ອຸປະກອນກໍບໍ່ຄົບປານໃດ. ໂດຍ. ຄລີນິກເຖື່ອນນະ. ກໍໄດ້ຢູ່ເນາະ ແຕ່ສັກເຈົ້າກໍຍັງງາມຢູ່ເດ້ ລະອຽດຢູ່. ໂດຍ. ເປັນລາຍເປັນລິນເຈັບເຈືອ. ຮູ້ສຶກຕື່ນເຕັ້ນຢູ່ບໍ່? ຄ່າແບບເປີດໃຈໄປນີ້ມີຄົນຄຸຍເຂົ້າມາຫຼາຍ. ໂດຍ. ຮູ້ສຶກແບບໃດ? ລອງເວົ້າເບິ່ງ. ແບບວ່າເຮົາແບບບໍ່ເຫງົາຫັ້ນນະ ແບບມີຄົນແບບໃຫ້ກຳລັງໃຈເຮົາ ແບບຍາມເຮົາທໍ້ເຮົາຫຍັງ. ຮູ້ສຶກມີກຳລັງໃຈຂຶ້ນມາ. ໂດຍ. ຈາກເມື່ອກ່ອນເປັນຄົນເຫງົາໆງອດໆ. ໂດຍ. ບັດນີ້ກໍຊິແບບຍິ້ມແດ່ເນາະ. ໂດຍ. ຮູ້ສຶກວ່າໂລກໃບນີ້ເປັນສີຊົມພູຂຶ້ນມາ. ໂດຍ. ແຕ່ກີ້ນີ້ຊິແບບເຫງົາໆ ແບບຄົນບໍ່ມີຊີວິດຊີວາເນາະ. ໂດຍ. ໄປທາງໃດກໍແບບບໍ່ມີກຳລັງໃຈ. ເຖິງຂັ້ນ ກໍບໍ່ທັນເຖິງຂັ້ນວ່າຊິເອົາຜົວ ຫາກແຕ່ວ່າຮູ້ສຶກມີກຳລັງໃຈຂຶ້ນມາເນາະ. ໂດຍ. ກໍເຄີຍຄິດເຄີຍຝັນໄວ້ຢູ່ບໍ່ວ່າຢາກໄປຫຼິ້ນໄປທ່ຽວຝັ່ງໄທ? ບໍ່. ສົມມຸດ FC ຊວນໄປທ່ຽວທາງຝັ່ງໄທ ຊິໄປຢູ່ບໍ່? ໄປໄດ້. ໄປໄດ້ເນາະ. ໂດຍ. ຖ້າວ່າເພິ່ນມາຫຼິ້ນມາທ່ຽວອີກກໍຍິນດີຕ້ອນຮັບບໍ່? ໂດຍ. ກໍຕ້ອນຮັບສົມຖານະເຮົານີ້ແຫຼະເນາະ. ໂດຍ. ຜູ້ບາງຄົນກໍວ່າ ໂອ້ຍ ຂ້ອຍນີ້ຮັກນ້ອງຈິງຫວັງແຕ່ງວ່າ ຖາມໃຫ້ແດ່ເດີວ່ານ້ອງສາມາດມາຢູ່ນຳໄດ້ບໍ່? ຂາຍເຂົ້າແກງ ຂາຍນັ້ນຂາຍນີ້ນຳເພິ່ນຢູ່ຝັ່ງໄທເພິ່ນນະ ໄປຢູ່ນຳໄດ້ເນາະ. ໂດຍ. ຄັນເພິ່ນຮັກເພິ່ນແພງເຮົາຕິ. ໂດຍ. ໄປສາມມື້ດີສີ່ມື້ຕີລະບໍ່ແຮງເນາະ ມັນຊິບໍ່ເປັນລະວ່າ ເພິ່ນກໍມັກກໍແພງເຮົາຫັ້ນແຫຼະ. ສະຫຼຸບແລ້ວກໍຫົວໃຈຂອງນ້ອງເພິ່ນກໍຍັງວ່າງຄືເກົ່າເນາະ. ໂດຍ. ຍັງໂສດ 100%. ໂດຍ. ຖ້າວ່າ FC ທ່ານໃດຢາກທັກມາຫຼິ້ນມາໂອ້ມາລົມກໍໄດ້ເນາະ. ໂດຍ. ຍິນດີຕ້ອນຮັບ. ໄປຕັ້ງແລ້ວບໍ່ລາຍ? ຕັ້ງບໍ່ໄດ້. ຕັ້ງບໍ່ໄດ້. ໂດຍ. ເຮົາຊື້ໂທລະສັບມືສອງແລ້ວມັນຄາ ID ເຂົາເຈົ້າ ມັນຕັ້ງບໍ່ໄດ້. ຊື້ໂທລະສັບມືສອງມາ. ໂດຍ. ແຕ່ມັນຄາ ID ເຂົາຢູ່ຫັ້ນ. ໂດຍ. ໃຫ້ຮ້ານໂທລະສັບເພິ່ນເຮັດໃຫ້ຢູ່ບໍ່? ໃຫ້ເຮັດແລ້ວເພິ່ນວ່າມັນເຮັດບໍ່ໄດ້ ຕ້ອງໄດ້ຈື່ລະຫັດ ID ເກົ່າກ່ອນເພິ່ນວ່າ. ແບບລົບໄປເລີຍກໍບໍ່ໄດ້. ແມ່ນ. ເລີຍໄດ້ໃຊ້ແຕ່ເຟສບຸກກັບເບີຫັ້ນ. ໂດຍ. ແລ້ວກໍບໍ່ເປັນຫຍັງ ສະດວກຢູ່ຄືກັນເນາະ. ໂດຍ. ຫາກຄັນໂທມາບໍ່ຕິດນີ້ແມ່ນສັນຍານບໍ່ມີທຸກຄົນ ໃນບ້ານເພິ່ນສັນຍານນ້ອຍໆ. ໂດຍ. ຂຶ້ນຕົວ E ໃນສົມຫວັງມາກະໃຊ້ບໍ່ຢາກໄດ້ປານໃດເນາະ ຕິດໆຂັດໆ. ແລ້ວກໍເພິ່ນ FC ຖາມວ່າ ອັນຂ້ອຍຖ່າຍທາງຫຼັງບ້ານນີ້ນະ ວ່ານ້ອງຈົນວ່າຄືມີທີ່ດິນຫຼາຍແທ້ຫັ້ນນະ. ອໍ ຂອງເພິ່ນ. ຂອງເພິ່ນເນາະ. ໂດຍ. ຂອງເຈົ້າມີທໍ່ບໍລິເວນເຮືອນນີ້. ແມ່ນ. ແລ້ວກໍເດີ່ນເຮືອນສະອາດສະອ້ານ ວ່າແນມແຕ່ໄກຄືວ່າປູດິນຊີເມັນຫັ້ນນະ. ໂດຍ. ໃຜເປັນຄົນອະນາໄມແຕ່ລະມື້? ອີ່ພໍ່. ເພິ່ນເປັນຄົນມັກສະອາດເນາະ. ໂດຍ. ພໍ່ເພິ່ນເປັນຄົນອະນາໄມທຸກຄົນເດ້ ແຕ່ກໍບໍ່ເຫັນຂະຫຍະຂະຫຍິເນາະ ແບບສະອາດອີ່ຫຼີ. ລູກຫຼານກໍຄືຊິແບບຮັກສາຄວາມສະອາດເນາະ. ໂອ້ຍ ບໍ່ໄດ້ດອກ ດື້ ມີແຕ່ອີ່ພໍ່ເພິ່ນຫັ້ນແຫຼະ. ແບບບໍ່ເຫັນຖົງຢາງ ແບບບໍ່ເຫັນຂະຫຍະນຳເດີ່ນນະ. ໂດຍ. ຮັກສາອະນາໄມໄດ້ ກໍໂອເຄຊະ. ສຳລັບຄລິບນີ້ກໍມີແຕ່ມາຖາມຕາມຄຳຂໍຂອງ FC ເນາະ ມາຖາມເບິ່ງໃຫ້ແດ່ວ່ານ້ອງເພິ່ນຍັງໂສດຢູ່ບໍ່ ຫຼືວ່າມີເຈົ້າຂອງແລ້ວ ຫຼືວ່າປິດໃຈໄປກັບໜຸ່ມທີ່ມື້ນັ້ນແລ້ວບໍ່? ຍັງ. ສະຫຼຸບກໍຄືຍັງເນາະ. ໂດຍ. ຍັງໂສດ 100%. ໂດຍ. ກໍໂອເຄຊະ ກໍຊິໄດ້ຂໍຕົວລາໄປກ່ອນ ໄວ້ພໍ້ກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ໂດຍ. ກໍໂອເຄເນາະທຸກຄົນ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີທຸກຄົນເດີ. ໂດຍ ກໍໄວ້ພໍ້ກັນໃໝ່ໃນຄລິບໜ້າເນາະທຸກຄົນ. ສຳລັບຄລິບນີ້ ຖ້າວ່າຄຳເວົ້າຄຳຈາໃດເວົ້າບໍ່ມ່ວນ ພາບໃດບໍ່ເໝາະສົມເນາະ ກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີທຸກຄົນເດີ. ໂດຍ ກໍໂອເຄ ໄວ້ພໍ້ກັນໃໝ່ໃນຄລິບໜ້າເນາະທຸກຄົນ. ຂໍມາຂອບໃຈ FC ທຸກທ່ານທີ່ເຂົ້າມາກົດເບິ່ງກົດຊົມ. ໂດຍ ສຳລັບຄລິບນີ້ກະຊິໄດ້ຂໍຕົວລາກັບບ້ານກ່ອນ. ໂດຍ ສະບາຍດີ ສະບາຍດີ ບາຍບາຍ.